ຊັ້ນເຂົາວ່າເບິ່ງແລ້ວຕິດບາງນະ. ແກງປາທຸກຄົນ ນີ້ມາກິນແກງປາເດີ້ນີ້. ນີ້ແກງແລ້ວນີ້ ແກງປາ. ສະບາຍດີຍາມເຊົ້າພໍ່ແມ່ພີ່ນ້ອງ. ຊິເກັບໝາກແຮງ ໝາກແຮງ ໝາກແຮງໃຫຍ່ເນາະ ຢູ່ເທິງພູ ເກັບໄປເຮັດເປັນອາຫານເນາະ ຄືເອົາໄປໂລະກິນພໍ່ແມ່ພີ່ນ້ອງ. ເຮົາເລາະເກັບເອົາຍາມເຊົ້າໆນີ້ ເພາະວ່າຢູ່ເທິງພູກະ ຫາກະເລີ່ມໄປຫາເສື້ອກະລັບເນາະ ແຕ່ວ່າຊິໄດ້ບໍ່ ຫຼືວ່າແນວໃດກະຕິດຕາມເບິ່ງ. ແລ້ວເຮົາເກັບມາອັນນີ້ແລ້ວ ເຮົາກະຊິໄປຫາເລາະ ເລາະຫາອັນນ່າ ຢາມກະລັບ ຢາມກະລັບໜູ. ເທເງິນກັບມາວ່າຈະຫຼຸດ. ນ້າບ່າວໄປຢາມແລ້ວບໍ່ ຫຼືວ່າຫຍັງ? ແຖວພູກະຫຼາຍຢູ່ໝານີ້ຮະ. ຕອນນີ້ກະຄືຍ່າງໄປຫາຢາມກະລັບໜູເນາະທຸກຄົນ ກະໄປເບິ່ງວ່າຊິໄດ້ບໍ່. ນີ້ຢາມມາແລ້ວພຸ້ນລະອັນສອງອັນ ແຕ່ກະຍັງງຽບຢູ່ເນາະ ຕິດຕາມເບິ່ງອີກ ເພາະວ່າເຮົາມີຮູ້ຈັກວ່າຮອຍມັນໄປແນວໃດນະ ມື້ວານນີ້ ກະເຊີປະໄວ້ ຄືເຮົາເວົ້າຢູ່ໃນຄລິບກ່ອນນັ້ນແຫຼະ. ໄປ ມະລຸດກຳລັງໄປສົ່ງຜັກເນາະ ເກັບຜັກແລ້ວກະໄປສົ່ງ. ເຊົ້າໆ ບັນຍາກາດດີຢູ່. ເກັບເອົາໝົດ ມື້ແລງຈັ່ງມາໃສ່ມື. ຖ້າຝົນມີຕົກກະຊິມີທາງມັນຢູ່ ມີຫົນທາງ. ມັນມານີ້ ລົງລຸ່ມເລີຍ. ຂ້າງນັ້ນກໍຈະເປັນຮ່ອງ ຂ້າມຮ່ອງໄປພຸ້ນກະບ່ອນເຂົາຊິເລີ່ມຊິປູກກາເຟປູກມັນແລ້ວທຸກຄົນ. ມັນເພິ່ນໜ້າຈະໄມ່ໄດ້ປູກປີນີ້ເນາະ ເບິ່ງຄືໄມ່ເຫັນເພິ່ນປູກລົງເລີຍ ເພາະວ່າມັນກາຍາມປູກມັນແລ້ວຕອນນີ້ ດິນມັນເຢັນໝົດ. ແຖວນີ້ເຂົາສີດຢາໝົດແລ້ວເນາະ ແບບແມ່ນເພິ່ນກໍກິນໄມ່ໄດ້ເລີຍ. ຢູ່ນີ້ມີເສື້ອບໍ່? ດອກໄມ້ອີ່ຫຍັງ ດອກໄມ້ອະໄລ? ເລາະຢາມເບິ່ງທຸກຄົນ. ນີ້ ດອກມັນ. ເຮົາຢູ່ໃສວະ? ຢູ່ຫັ້ນບໍ່? ຢູ່ຫັ້ນລະບືນຂຶ້ນນັ້ນ. ມີຖືກຄືກັນບໍ່? ຢ້ານແມ່ນຂອງເຮົາລະເສີເພິ່ນນະ. ບໍ່ ຢູ່ນີ້ມັນເປັນທາງນ້ຳ. ໄປເຊີຍຢູ່ຫັ້ນຫຼັງໜຶ່ງ ແລ້ວກໍຂຶ້ນໄປພຸ້ນ ແມ່ນເດ້. ຄືເກົ່າ ສັນຍານດີ ແຕ່ກິນຕົວດີຄືເກົ່າ. ອ້າຍ ປູ້ ໝູ່ບ້ານ. ມານຳເພິ່ນຢູ່ແລ້ວ. ມາໄດ້ພຸ້ນລະເດ້ນັ້ນນະ ເບິ່ງ ເບິ່ງ ເບິ່ງ. ໄດ້ເຫັດໂປະ. ໂອ້ ເຫັດໂປະຫຼາຍເຕີບນະ. ໜ້ອຍດຽວ. ປາດ ຕ້ອງໄດ້ແກງໜຶ່ງພຸ້ນນະນີ້ຮະ. ພິລຶກ ພິລຶກ ໄດ້ຫຼາຍອີ່ຫຼີ ໝໍຫຼຸດໝາພູນີ້ໝານ. ເອີ້ນໄດ້ໄໝ ເອີ້ນອີແງງ ເອີ້ນອັນອີລອຍແດ່ ເອີ້ນອີລິເດ້ ເອີ້ນເຂົາດູ. ມາເດີ ມາເກັບເຫັດບາດນີ້. ມາເດີ ມາເກັບເຫັດ. ນາບ່າວສອນໄຊແດ່ ນາບ່າວສອນໄຊແດ່. ບັກເມງແດ່ ບັກເມງແດ່ ບັກກຶບແດ່ ບັກກຶບແດ່ ກໍເລີຍອີກ ແລ້ວກະ ແມ່ດຳດີແດ່ ພໍ່ດຳດີແດ່ ເອີ້ນໝົດເນາະ. ເອີ້ນໝົດ. ມາເກັບເຫັດເດີ ວ່ານັ້ນ. ຜາເຫັດບໍ່? ຜາເຫັດ. ຜາກ ບໍ່ແມ່ນຜາເຫັດ. ໄປເອົາເດີ ຢູ່ເມືອງ ຊິຝາກເອົາມາ ຊິຝາກເອົາໄປ ເພິ່ນຊິຝາກເອົາມາ. ແນ່ດອກຈຸ່ມໆ ຄັກໆ. ໄຄແຕ່ນາບ່າວບໍ່ຢຽບ. ມາເດີ ໄຊເອີຍ ມາເກັບໝໍຫຼຸດ ໝໍຫຼຸດເອົາແຕ່ເຊົ້າພຸ້ນໄດ໋ນີ້ຮະ. ໝໍຫຼຸດຕາດີເອີຍ ໄດ້ເຫັດ. ໂອ້ຍ ບັນຍາກາດ ບັນຍາກາດພິລຶກພິໂລ ຢູ່ກະເທິງສູງສຸດໄປແລ້ວພີ່ນ້ອງເອີຍ. ພຸ້ນ ຢູ່ລຸ່ມພຸ້ນ. ຊັ້ນໄປວ່າເບິ່ງຕິດບາງນະ. ຈີ່ເອົາເທົ່າລະອັນໂລດ ມັນຍາກດີອັນນັ້ນ. ມາແມ່ນເລີຍ. ລ້າງຮຸກໆ ອອກຂີ້ດິນ. ແກງປາທຸກຄົນ ນີ້ມາກິນແກງປາເດີນີ້ ແກງປາໃສ່ເຫັດຂາວເດີ. ຢູ່ໃຊ້ຊີວິດເທິງພູ ແກງປາດຸກ ປາດຸກຜັດ. ອະລ່ອຍກ່ອນ ມະເຂືອກໍມີ ແລ້ວກະເມນູມື້ແລງກໍນີ້ແຫຼະ ແຈ່ວປາແດກຄືເກົ່າ ປົ່ນປາດຸກ ມະເຂືອ ແລ້ວກໍນີ້ຍອດຂ່າ. ປະມານນີ້ແຫຼະ ຫ້ອງຢູ່ຫ້ອງກິນກໍໄດ້. ນີ້ແກງແລ້ວ ແລ້ວນີ້ ແກງປາ. ມາ ມາ ພໍ່ແມ່ພີ່ນ້ອງ ມາກິນເຂົ້ານຳກັນເດີມື້ນີ້. ບັນຍາກາດຢູ່ເທິງພູພີ້ແຫຼະ. ນີ້ ອີ່ຫຼີເດ້ ຄວາມຈິງເດ້. ຫັ້ນແຫຼະ ຢ່າດ່າ ຈັ່ງວ່າ ຄຳນີ້ດ່າເດ້ ຢູ່ເທິງພູ. ຄົນຂີ້ງຸກເລີຍ. ຈະຊິຮູ້ວ່າແມ່ນເພິ່ນ ເຮົາມາບ້ານເພິ່ນເດ້. ອະລ່ອຍ. ອະລ່ອຍ ແກງເຫັດອະລ່ອຍ. ເຫັດຫຼືແກງປາ? ແກງປາ. ເກີນບໍ່ເກີນ. ເຫັດຕາບ ເຫັດຕາບກໍມີ ເຫັດຂາວກໍມີ. ມະເຂືອແກ່ໄປເລີຍນະ. ປາດຸກກໍມີ. ຍາກ ຍາກ. ກັບເຫັດຕາບ. ມື້ອື່ນແລ້ວ ມື້ອື່ນມາຮືແລ້ວບໍ່ ປະມານນີ້. ຄັນມື້ອື່ນແລ້ວມາຮືສີດ.